ເຈົ້າ ສີເຮືອງ ຫອມສົມບັດ ສະມາຊິກສະພາແຫ່ງຊາດເຂດ 14 ຂໍປະກອບຄຳເຫັນ. ໂດຍພື້ນຖານ ຂ້າພະເຈົ້າກໍໄດ້ມີຄຳເຫັນແດ່ແລ້ວມື້ວານໃນກອງປະຊຸມປຶກສາຫາລື, ແຕ່ວ່າຂໍຢັ້ງຢືນຄືນອີກເທື່ອໜຶ່ງວ່າ ຂໍ້ສະເໜີຂອງລັດຖະບານ ໂດຍກະຊວງໂຍທາທິການຂົນສົ່ງນີ້ ຖືວ່າຂ້າພະເຈົ້າເຫັນດີ ແລະ ກໍສະໜັບສະໜູນທີ່ສຸດ ເພື່ອປູພື້ນຖານໄປສູ່ການຍົກລະດັບການພັດທະນາ ກໍຄືກໍ່ສ້າງເສັ້ນທາງໃຫ້ໄປສູ່ວິຖີໃໝ່ທີ່ມີປະສິດທິຜົນກວ່າເກົ່າ. ແຕ່ວ່າຂໍໃຫ້ທາງລັດຖະບານ ກໍຄືກະຊວງໂຍທາເບິ່ງຄືນວ່າ ອັນໜຶ່ງແມ່ນການຂໍຫຼຸດຜ່ອນພາສີການນຳເຂົ້າວັດສະດຸທີ່ເຮົາຈຳເປັນແຫຼະເນາະ. ອັນໃດເຮົາມີພາຍໃນ ແລ້ວກໍຂໍໃຫ້ສົ່ງເສີມບໍລິສັດພາຍໃນ ເປັນຕົ້ນວ່າເຫຼັກ ຊີມັງ ຈັ່ງຊີ້ນະ. ເພາະພວກເພິ່ນກໍເຄີຍສະເໜີນຳຜູ້ແທນເລື້ອຍໆເດ້ ຄືຢູ່ສາລະວັນນີ້ ໂຮງງານຊີມັງເພິ່ນວ່າ ຄືວ່າໄປຊື້ແຕ່ຊີມັງບ່ອນອື່ນມາ. ນີ້ກໍຢາກໃຫ້ເບິ່ງ ຄືວ່າໂຮງງານເຫຼັກເສັ້ນລາວເຮົານີ້ກໍມີມາດຕະຖານກໍໄດ້ ຢາກໃຫ້ເບິ່ງຈຸດນີ້ຕື່ມ. ຄ່າຊັບພະຍາກອນນີ້ກໍໃຫ້ເບິ່ງເນາະ ທັງບໍລິມາດຫັ້ນແຫຼະ ແລະ ພາສີມູນຄ່າເພີ່ມກໍຄວນໄດ້ຫຼຸດຜ່ອນ ຫຼື ຍົກເວັ້ນໃນລະດັບທີ່ເໝາະສົມ. ສ່ວນອາກອນນ້ຳມັນ ຄິດວ່າອັນນີ້ຢາກຂໍນຳຜູ້ຮ່ວມພັດທະນາ ແລະ ບໍ່ຢາກໃຫ້ຍົກເວັ້ນ ເພາະວ່າຖ້າໄປຍົກເວັ້ນອັນນີ້ ມັນຈະກະທົບຫຼາຍອັນ ແລ້ວກໍຈະບໍ່ສິ້ນສຸດຈັກເທື່ອ. ຄິດວ່າອັນນີ້ເປັນຈຸດໜຶ່ງທີ່ຢາກມີຄຳເຫັນ, ແຕ່ວ່າທັງໝົດທັງມວນ ຂໍໃຫ້ໄລ່ລຽງບໍລິມາດ ແລະ ມູນຄ່າ ໃຫ້ມັນເຫັນວ່າເທົ່າໃດແທ້ໆ. ສຳຄັນໄປກວ່ານັ້ນແມ່ນການຄັດເລືອກບໍລິສັດຄູ່ຮ່ວມພັດທະນາເຮົານີ້ ຜູ້ຈະມາເຮັດອັນນີ້ນີ້ ຂໍໃຫ້ເປັນໄປຕາມກົດໝາຍ ແລະ ມີມາດຕະຖານ ມີເງື່ອນໄຂຄົບຖ້ວນແທ້ໆ ອັນນີ້. ຜ່ານມານີ້ມັນກໍຍາກ ຄືຂ້າພະເຈົ້າເຄີຍມີຄວາມເຫັນ ບໍລິສັດນີ້ສ່ວນໃຫຍ່ຈະເປັນບໍລິສັດຈຳກັດຜູ້ດຽວ ມັນລະຍາກຫຼາຍ. ເວລາໄປເຮັດຕົວຈິງລະມີບັນຫາໂລດ. ຂໍໃຫ້ມີມາດຕະຖານຄົບຖ້ວນ. ຈຸດທີສອງ ຂໍໃຫ້ສະພາເຮົານີ້ຮັບຮອງໃນດ້ານຫຼັກການການກໍ່ສ້າງສ້ອມແປງທາງ, ສ່ວນຊິແປງຢູ່ໃສ, ຈຸດໃດ, ເສັ້ນທາງໃດແດ່, ອັນນີ້ຂໍໃຫ້ລັດຖະບານມີເອກະສານຊ້ອນທ້າຍມາ. ໃຈກໍຢາກໃຫ້ແປງໝົດຫັ້ນແຫຼະ ເສັ້ນທາງທີ່ເຫັນວ່າມັນຊຸດໂຊມແຮງ ເປັນເສັ້ນທາງຫຼັກ ເສັ້ນທາງຍຸດທະສາດຂອງປະເທດຊາດພວກເຮົານີ້ເນາະ. ຂໍໃຫ້ມີລາຍການ ກໍຄືບົດສະເໜີສະເພາະຂັດຕິດມາກັບ ແຜນອັນນີ້ເນາະ. ຈຸດທີສາມນີ້ ການເກັບຄ່າທາງ ຂ້າພະເຈົ້າເຫັນດີໃນດ້ານຫຼັກການນີ້ ກໍໝາຍວ່າເຖິງວ່າຈະບໍ່ແມ່ນ BOT 100% ແຕ່ວ່າຖ້າຫາກຈະເກັບຄ່າທາງນີ້ ຄິດວ່າລັດກໍຕ້ອງໃຫ້ທະນາຄານ ຫຼື ໃຫ້ບໍລິສັດເປັນຜູ້ປະມູນ ແລ້ວກະໃຫ້ເຂົາໄປເຮັດ. ຖ້າຫາກລັດໄປເກັບເອງນີ້ ຈະມີບັນຫາອີກ ວ່າລັດນີ້ ແທ້ເຮົາບໍ່ຄ່ອຍຊິເກັບໄດ້ພໍເທົ່າໃດ. ຈັກໜ້ອຍຫົວໜ້າໄປແລ້ວກໍບໍ່ເກັບອີກ, ຜູ້ນັ້ນຜູ້ນີ້ໄປແລ້ວກໍຍົກເວັ້ນອີກ, ແລ້ວມັນລະຍາກ. ຈິດໃຈນີ້ຢາກໃຫ້ເຮັດຄືກັນກັບປະເທດເພື່ອນບ້ານເພິ່ນເຮັດນີ້ໄດ້ບໍ່? ຫວຽດນາມນີ້ ທີ່ເຮົາໄປແຂວງກວາງຈີຫາເຫວນີ້ 100 ກິໂລແມັດນີ້ ເກັບສອງບ່ອນ, ຫຼືແຕ່ເຫວໄປດານັງນີ້ ກໍປະມານ100 ກິໂລແມັດ ເພິ່ນກໍມີຈຸດເກັບ. ເພິ່ນມີເງິນຕະຫຼອດເດ້. ໃຈໃນໄລຍະຍາວນີ້ ຄິດວ່າເປັນໄປໄດ້ບໍ່ ທີ່ເຮົາຟື້ນຄືນເບິ່ງຈຸດເກັບນີ້? ຖ້າມີຄວາມເປັນໄປໄດ້ນີ້ນະ ພຽງແຕ່ມາດຕະຖານທີ່ເຮົາກຳນົດໃສ່ໃນຫັ້ນວ່າ ລົດຈັກ ລົດໄຖນາເດີນຕາມ ລົດອີ່ຫຍັງຂອງປະຊາຊົນນີ້ທີ່ບໍ່ຄວນເກັບນີ້ ລະບຸໄວ້ ອາດຈະເໝາະສົມ. ອັນນີ້ເຮົາຈະມີທຶນຮອນຢ່າງຫຼວງຫຼາຍ. ເບິດໃນ10 ຊາດອາຊຽນນີ້ ກໍໄດ້ໄປນຳເພິ່ນຫຼາຍປະເທດເຕີບ ກໍເຫັນວ່າເຂົາເກັບທຸກປະເທດ. ທີ່ເຮົານີ້ແຕ່ເໜືອຕະຫຼອດໃຕ້ໄປງ່າຍ ຍົກເວັ້ນຈຳປາສັກເທົ່ານັ້ນເດ້ ເພິ່ນເກັບ. ເປັນແນວນັ້ນ. ອັນນີ້ຂໍໃຫ້ເບິ່ງຄືນແທ້ໆ. ຄັນເປັນໄປໄດ້ລະ ຂ້າພະເຈົ້າສະໜັບສະໜູນທີ່ສຸດແຫຼະອັນນີ້ນະ. ແຕ່ວ່າຢ່າສູ່ໃຫ້ມັນໄປກະທົບປະຊາຊົນຫຼາຍ. ອັນເຮົາເກັບຜ່ານມາ ມັນເກັບຄ່ານ້ຳມັນເນາະ. ເອົານ້ຳມັນໄປ ເອີ້ນວ່າເປັນພາລະຂອງໝົດທົ່ວສັງຄົມ, ລວມທັງຜູ້ເຮັດໄຮ່ເຮັດນາກໍໄປກະທົບ ໄປບວກຄ່າທາງໃສ່ລາຄານ້ຳມັນ ມັນມີບັນຫາ. ໂຕນີ້ຢາກໃຫ້ຄິດໃໝ່ ແລ້ວກໍໄປປະຕິຮູບໃໝ່ບໍ່ ໂຕນີ້ນະ. ຈຸດຕໍ່ມານີ້ ການຄົ້ນຄວ້າກ່ຽວກັບການຄຸ້ມຄອງນຳໃຊ້ເສັ້ນທາງນີ້ນະ ຂໍໃຫ້ເປັນວຽກບຸລິມະສິດໃນຕໍ່ໄປນະ, ລວມທັງການຕິດສັ່ງ ການກຳນົດເສັ້ນທາງແຕ່ລະຈຸດ. ໂຕນີ້ສຳຄັນຫຼາຍ. ໄປເຫັນປະເທດເພື່ອນບ້ານເພິ່ນນີ້ ເພິ່ນລະມີເສັ້ນທາງຫຼັກ ເສັ້ນທາງລອງ ເສັ້ນທາງໃດໃຫ້ລົດໜັກເຂົ້າ ເສັ້ນທາງໃດລົດຈັກ ເສັ້ນທາງໃດລົດ ໂດຍສານເພິ່ນໄດ້ເຮັດແນວນັ້ນເດ້. ແຕ່ເຮົານີ້ລະສຸມຊົ່ວເລີຍ ຈັກແມ່ນທາງອີ່ຫຍັງ ໄປນຳກັນໄດ້ໝົດ ທາງຄົນຍ່າງກໍມີລົດຂີ່ ມັນລະເປັນແນວນັ້ນ. ອັນນີ້ຊິເຮັດແນວໃດ? ຄັນເຮົາຄຸ້ມຄອງໂຕນີ້ບໍ່ໄດ້ລະ ລວມທັງກຳນົດເວລາອີກ ເພິ່ນຈະເປີດປິດເປັນໄລຍະເປັນເວລາ ລົດໜັກເຂົ້າຕອນໃດ ອອກຕອນໃດ ເສັ້ນທາງໃດ ເພິ່ນລະເຮັດແນວນັ້ນ. ຈິດໃຈນີ້ຂໍໃຫ້ທາງກະຊວງກ່ຽວຂ້ອງ ແລະ ລັດຖະບານຄົ້ນຄວ້າ ໃຫ້ເປັນມາດຕະການລະອຽດຕື່ມໃນການຄຸ້ມຄອງການນຳໃຊ້ເສັ້ນທາງນີ້ ເພາະວ່າເປັນບັນຫາທີ່ສຳຄັນຫຼາຍ. ແລະ ສ່ວນປະຕິທິນໃນການປະຕິບັດໂຄງການກໍ່ສ້າງສ້ອມແປງເສັ້ນທາງ ເຫັນດີຕາມທີ່ຄະນະປະຈຳສະພາແຫ່ງຊາດໄດ້ສະເໜີນະ ໝາຍຄວາມວ່າເຮົາຈະຍົກເວັ້ນສະເພາະແຕ່ການກໍ່ສ້າງສ້ອມແປງເສັ້ນທາງນີ້ ຂໍໃຫ້ໄດ້ເລີ່ມລົງມືໃນເດືອນຕຸລາ ຈະເໝາະສົມທີ່ສຸດ. ຂໍຂອບໃຈທ່ານປະທານ.